ສອງເອື້ອຍນ້ອງ. ໄປ ໄອ້ໝານ້ອຍ. ໂອ້ ຢ່າຟ້າວຈູດເດີ ເອົາໄວ້ມາເຮັດອັນ ເຮັດໄກ່ອັນອົບປິ່ນເດີ. ບໍ່ແມ່ນໄກ່ ໄກ່ ມາເບິ່ງສວນ. ໄກ່ອົບຫຍັງເກາະ ໄກ່ປິດບໍ ໄກ່ຫຍັງວະ? ໄກ່ອົບປິດ ໄກ່ອົບໄຟ ໄກ່ອົບໄຟ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາ ມາຮັບຈ້າງເຂົາ ຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ທັກທາຍສຳບາຍດີກັນພີ່ນ້ອງ ກັບບ່າວຕຽງຄຳ ແລ້ວກະບ່າວກອງໄຊເນາະ. ສຳບາຍດີບ່າວກອງໄຊ. ຕອນນີ້ບ່າວຕຽງກຳລັງຊິໄປແວະນ້ອງກິນນາລີພີ່ນ້ອງ ເພາະວ່າດົນແລ້ວບໍ່ໄດ້ໄປແວະເພິ່ນ. ມື້ນີ້ກະມາແວະ ບໍ່ຮູ້ວ່ານ້ອງເພິ່ນເລີກວຽກແລ້ວບໍ່ ເພາະວ່າປົກກະຕິນີ້ນ້ອງເພິ່ນຈະໄປວຽກວັນຈັນຮອດວັນເສົາເນາະ ວັນອາທິດເພິ່ນຈະພັກ. ມື້ນີ້ເຮົາ ໂອ້ຍ ໜ້າຈະມາແລ້ວ. ໄປ ບ່າວກອງໄຊ ນ້ອງເພິ່ນຫຼິ້ນນຳນ້ອງເພິ່ນຈັກໜ້ອຍໜຶ່ງ. ເອົາ ພີ່ນ້ອງ ດຽວຕິດຕາມເບິ່ງນຳກັນ ບັນຍາກາດເຮືອນນ້ອງກິນນາລີຈັກໜ້ອຍໜຶ່ງເນາະ. ເອົາ ດຽວເຮົາເຂົ້າໄປເຮືອນນ້ອງກິນໃນຮອບເກືອບ 10 ປີ ເກືອບ 10 ປີແລ້ວບໍ. ໂອ້ຍ ຫຼາຍເດືອນແລ້ວພີ່ນ້ອງ ບໍ່ໄດ້ມາຫານ້ອງກິນນາລີ ບໍ່ໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງຈັກເທື່ອ. ນີ້ ທາງເຂົ້າສວນ ໂອ້ ຄລາສສິກຂະໜາດ ທາງເຂົ້າສວນເພິ່ນ. ດຽວໃຫ້ນ້ອງເພິ່ນໄປເບິ່ງ ດຽວໃຫ້ນ້ອງເພິ່ນພາໄປເບິ່ງສວນຜັກຂອງນ້ອງເພິ່ນອີກຄັ້ງໜຶ່ງ. ດົນລະ ດົນລະບໍ່ໄດ້ມາ. ເປັນຕາຮ້ອນແອວແທ້. ໂອ້ ເອົາ ສະບາຍດີ ສະບາຍດີ FC ບ່າວກອງໄຊ. ດຽວສອງອ້າຍນ້ອງເຮົານີ້ ມາເຮືອນນ້ອງກິນໃນຮອບຫຼາຍເດືອນເລີຍ. ຈັກຢູ່ຢູ່ບໍ່ເຮີ? ປ້າ ເພິ່ນກຳລັງເຮັດອີ່ຫຍັງວະ? ເບິ່ງດູ ກຳລັງເຮັດອີ່ຫຍັງເນາະ? ເພິ່ນກຳລັງປັບປຸງໃໝ່ເດ້. ເອົ້າ ເພິ່ນມ້າງອີ່ຫຍັງອອກຫັ້ນນະ? ປ້າ ຕັ້ງແຕ່ນ້ຳຖ້ວມ. ສະບາຍດີ ພີ່ນ້ອງປ້ອງປາຍ ຢູ່ຊິເດີຍເບິດ ໄປຊິເດີຍເບິດ. ໂອ້ຍ ຍົກຂຶ້ນອີກບໍ່ນີ້ຫາ? ຍົກຂຶ້ນອີກບໍ່? ປ່ຽນເສົາ. ໂອ້ ຄົນ ອັນນີ້ແຫຼະເພິ່ນເອີ້ນວ່າ ຄົນບໍ່ມີວຽກເຮັດ. ຫາເຮັດແຕ່ວຽກ. ໂອ້ຍ ອໍ ຕຸ່ມໆຂະໜາດ. ບໍ່ຊັ້ນເງິນຊິບໍ່ມີບ່ອນໄວ້. ເງິນຫຼາຍແນ່ນະ. ຂາຍເຂົ້າປີນີ້ເດ້ ຂາຍເຂົ້າປີນີ້. ຂາຍເຂົ້າຫຼາຍໆບໍ່? ຂາຍເຂົ້າໄວ້ແຕ່ງລູກເຂີຍ. ໂອ້ ເພິ່ນຂະຫຍາຍອອກ ຂະຫຍາຍເນື້ອທີ່ອອກ. ປ່ຽນເສົາແລ້ວ ເຂົ້າເສົາໄມ້ເນາະ. ອໍ ຕອນນັ້ນເສົາໄມ້ ແມ່ນໆໆ. ອໍ ຫຼາຍຄົນຢາກໃຊ້ເສົາໄມ້ອີກ. ເອົາລົງອີກ. ໂອ້ຍ ຢ່າສູ່ເຮັດຫຼາຍແນວເຖາະ. ເຮັດໃຫ້ມັນແລ້ວ ແລ້ວກໍຢ່າຊະ. ຄັກຫຼາຍ ຄັກຫຼາຍ. ມັນໝານຢູ່ບໍ່ປີນີ້ ໄດ້ເຂົ້າຫຼາຍຢູ່ບໍ່? ເຂົ້າ ໂອ້ຍ 20 ປາຍເປົາ. ໄດ້ຫຼາຍຢູ່. ໄດ້ເຂົ້າຫຼາຍ ມັນຊິເປັນເຂົ້າເກົ່າເດ້ ເນາະ. ເອົາພໍຈຸບ ເອົາພໍຈຸບ. ໂອ້ຍ ປີໜ້າລະເອົາໃໝ່ອີກ. ແມ່ນໆ ມັນຈັ່ງເປັນເຂົ້າເກົ່າ. ໄປໃສປານີ້ ເບິ່ງ ໄປເບິ່ງປາກັນເດີ. ໄປສວນຜັກແລ້ວ ໄປສວນລະ. ໂອ້ ຈັກໜ້ອຍໄປຫາ ເບິ່ງ ຂຶ້ນເບິ່ງເຮືອນເພິ່ນດູໜ້ອຍໜຶ່ງ. ສະບາຍດີພີ່ນ້ອງປ້ອງປາຍ. ໂອ້ຍ ເບິ່ງ ຂຶ້ນເບິ່ງກ່ອນ ຊິໄດ້ເຮັດຫຍັງກິນ? ສະບາຍດີ ສະບາຍດີ. ສະບາຍດີ ຜູ້ສາວນ້ອຍ. ເອົາ ໄປຫາເອື້ອຍລະ. ເອີຍ ບໍ່ດອກ ບໍ່ດອກ ກຳລັງເຮັດອີ່ຫຍັງກິນ? ໜຶ້ງເຂົ້າ ໜຶ້ງເຂົ້າ. ເຂົ້າໃໝ່ ເຂົ້າເກົ່າ ເຂົ້າໃໝ່ເລີຍ. ວ້າວ ຊິຢູ່ກິນນຳຊະເປັນຫຍັງຫວາ? ໄດ້ຂຶ້ນອາຍແລ້ວໄດ໋ ຫັ້ນໄດ໋. ຊິສຸກແລ້ວ. ໂອ້ ວຽກປະຈຳວັນບໍ່ນີ້? ແມ່ນ. ໂອ້ ໜຶ້ງເຂົ້າຖ້າສາມີ. ສາມີໄປເຮັດວຽກ ໄປເຮັດວຽກແລ້ວ. ແມ່ນ. ສະແດງວ່າໜຶ້ງເຂົ້າກິນເອງ ເບິ່ງໄຂມັນກ່ອນ. ກິນເອງ. ອຶບ ອໍ ໂຕ ເຂົ້າໃໝ່ອີກເດ້ ຫອມໆ ຫອມແຮງ. ມີເຂົ້າກ້ຳບໍ່? ບໍ່ມີ. ບໍ່ໄດ້ເຮັດເນາະ ເຂົ້າກ້ຳເນາະ. ບໍ່ໄດ້ເຮັດ. ເອີ ປ້ານີ້ຕ່າງຫາກຕິ ເຮືອນນີ້ເຮັດນາຕ່າງຫາກຫວາ? ແມ່ນ ເຮັດຄົນລະເຈົ້າ. ໂອ້ ຄົນລະບ່ອນເລີຍ ຄົນລະບ່ອນເລີຍ. ນາໝູ່ນັ້ນດຽວແຫຼະ ແຕ່ວ່າແບ່ງ ແບ່ງກັນເຮັດເນາະ. ຄັນລວມໆ ດຽວນີ້ກໍຊິເປັນຫຼາຍຢູ່ໄດ໋ນີ້ເນາະ ຜູ້ລະ 20 ຜູ້ລະ ແບ່ງດຽວເຮັດ. ເອີ ແບ່ງດຽວເຮັດ. ເອົາ ລົບກວນສ່ຳນີ້ເດີ. ໂອ້ຍ ໜຶ້ງເຂົ້າຊື່ໆ ກໍຍັງຄັກລະ. ບໍ່ຝາກຫຍັງໄປຫາຜົວແດ່ບໍ? ຄິດຮອດເດີ. ໂອ້ຍ ບໍ່ໄດ້ຝາກ ໂທຫາດຽວມື້. ເອີ ຝາກທາງ ເອົາ ຂໍໃຫ້ຮັກໝັ້ນນິລັນດອນ. ຂອບໃຈຫຼາຍໆ. ເອົາ ໂອ້ຍ ທາງນີ້ກະສາມີໄປເຮັດວຽກ ກະເອົາລູກຢູ່ບ້ານເນາະ. ສ່ວນຫຼາຍແມ່ຍິງລາວຈັ່ງຊີ້ແຫຼະ. ເອີ ເອີຍ ໜຸ່ມໂສດ ໜຸ່ມໂສດ. ໂອ້ຍ ດີແລ້ວບໍ່ກັບແຟນຫະ? ຮະ? ບໍ່ດີເລີຍ. ໂອ້ຍ ດຽວໄປກັບອ້າຍ. ເລີກແລ້ວ ເລີກແລ້ວ ບໍ່ຕ້ອງກັບ. ໂອ້ ເລີກແລ້ວເລີກເລີຍຈຸນີ້ເນາະ. ໂອ້ ໂອ້ ຄົນມັນຫຼໍ່ເລືອກໄດ້. ໂອ້ຍ ໄປນຳອ້າຍເດີ. ຄັນເປັນໂສດແລ້ວຈັ່ງກ້າພາໄປເດ້. ເອີ ຄັນມີຄູ່ມີແຟນຢູ່ວ່າຢ້ານແຟນຫວງ. ແມ່ນຫຍັງດອກ. ເອີ ເອົາ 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 ໄປນຳບ່າວຕຽງນີ້ບໍ່ອຶດດອກ ເວົ້າເລື່ອງກັນ. ແມ່ນດີກວ່າ ກວ່າ ເອີ ມີເມຍນະ. ແມ່ນ ມີເມຍຍັງບໍ່ຫວງຊ້ຳມີແຟນແມ່ນບໍ່? ຄັນມີແຟນນີ້ ໂອ້ຍ ຍາກ ເຈົ້າຊິໄປຫຼິ້ນໄດ້ນະ ເນາະ. ຄັນເຂົາບໍ່ໄປນຳໄດ໋. ເອີ ຄັນມີເມຍ ກວດໂທລະສັບອີກແມ່ນບໍ່? ໂອ້ ປະສົບການລ້ວນໆ ປະສົບການລ້ວນໆເລີຍໄດ໋. ເອົາ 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 ທຳມະດາ ເພິ່ນເວົ້າມີພົບກໍມີຈາກ. ມັນກະ ມັນບໍ່ແມ່ນສາຍແໜ້ນເຮົາເດ້ ມັນບໍ່ແມ່ນສາຍແໜ້ນ. ຊີ້ນສອງຕ່ອນຍັງບໍ່ທັນໄດ້ມາ ຫາກະມາຕ່ອນເຄິ່ງ. ເອົາ ຕັດຄວບຕັດຮາວ ແລ້ວກະຕັດແກງບ່າວແກງສາວ ແລ້ວກະອັນນັ້ນແຫຼະ ບັດນີ້. ເອົາ ແມ່ນຜູ້ໃດນະ? ເອົ້າ ແມ່ນຜູ້ໃດມາຍົບມາແຍບ ມາຍົບມາຕອບມາແຕບ? ເອົາ ໄຂອອກມາດີໆ ເຫັນແຕ່ໜ້າເຄິ່ງດຽວ. ປູດ ນ້ອງກິນນະລີ ເຂົາຖາມເດີວ່າ ນ້ຳຄືຖ້ວມບ້ານນ້ອງດຸແທ້? ບໍ່ແລ້ວຈັກເທື່ອ. ເອີ ຖ້ວມບໍ່ແລ້ວຈັກເທື່ອ. ເອົາ ນົບທັກທາຍສະບາຍດີເປັນທາງການ. ໂອ້ ແລ້ວກະມີຫຍັງຊິຝາກ FC ບໍ່? ຝາກເພຈບໍ່? ຝາກເພຈເນາະ ເພິ່ນກຳລັງເຮັດໂຊຊຽວໃໝ່. ເຮັດເກົ່າແລ້ວແຫຼະ ບ່າວຕຽງກໍສົ່ງເສີມນ້ອງເພິ່ນເຮັດໂຊຊຽວໃໝ່. ຕອນນີ້ຄົນຕິດຕາມ 100,000 ຄົນ ແຕ່ວ່າຂໍແຮງສະໜັບສະໜູນຈາກ FC ບ່າວຕຽງຄຳນາກາຍເຂົ້າໄປຕິດຕາມ ຕິດຕາມນ້ອງແດ່ ຝາກຕິດຕາມ. ຊື່ຊ່ອງໃດບາງ? ຊື່ຊ່ອງນ້ອງກິນຍິ້ມຫວານ. ນ້ອງກິນຍິ້ມຫວານ. ດີແຕ່ອ້າຍບໍ່ໃສ່ວ່າກິນຂີ້ດື້ເນາະ. ເອີ ວ່າຊິຄິດຢູ່ໃດວ່າ ປ້າ ໃສ່ສາວກິນຂີ້ດື້ຊະບໍ່ວະ. ເອີ ສາວກິນ ສາວຂີ້ດື້ຊະບໍ່ວະ. ເອີ ເອົາ ມື້ນີ້ດຽວຊິສອນເຮັດຄລິບຕື່ມ ເຮັດຄລິບລົງເຟສບຸກເນາະ. ລອງເບິ່ງ ລອງເບິ່ງ. ເອົາ ມື້ນີ້ຊິພາອ້າຍໄປໃສ? ໄປສວນ ໄປສວນ ໄປສວນເນາະ ພາຜູ້ບ່າວໄປເບິ່ງສວນເນາະ. ເອີ ຄລິບເກົ່າໆ ຕັ້ງແຕ່ເດັດໝາກຖົ່ວ ກໍຍັງບໍ່ທັນໄດ້ລົງໃຫ້ພີ່ນ້ອງເບິ່ງ ມາສວນເພິ່ນໃໝ່ອີກລະ. ເອີ ເອົາ ດຽວພາໄປເນາະ ພາໄປ ພາໄປ. ໂອ້ຍ ຍັງຢູ່ບໍ່ປານີ້? ຍັງບໍ່ຫຼາຍເນາະ ພໍໄດ້ແກມຢູ່ເນາະ ພໍໄດ້ແກມຢູ່. ໂອ້ຍ ມາປີກ່ອນ ໂອ້ ນ້ຳພີ່ນ້ອງ ຂຶ້ນໄປເຄິ່ງອັນນັ້ນພຸ້ນນະ. ຖ້ວມເລີຍບໍ່ເຂົາ? ບໍ່ຖ້ວມ. ໄປ ນ້ອງກິນນະລີ ພາໄປ. ມາທ່ຽວນີ້ ກ່ຽວເຂົ້າເປັນທີ່ຮຽບຮ້ອຍ ກ່ຽວເຂົ້າດໍ ລົມໜາວແລ້ວ ກ່ຽວເຂົ້າຄອຍແຟນ. ອົກຫັກເບິດ ຜູ້ໃດກໍໄດ້ ສອງເອື້ອຍນ້ອງ. ໄປ ໄອ້ໝານ້ອຍ. ໂອ້ ຢ່າຟ້າວຈູດເດີ ເອົາໄວ້ມາເຮັດອັນ ເຮັດໄກ່ອັນອົບປິ່ນເດີ. ເອີ ບໍ່ແມ່ນໄກ່ ພໍດີຄົບຮອບ ໄກ່ ມາເບິ່ງສວນ. ເອີ ໄກ່ອົບຫຍັງເກາະ ໄກ່ປິດບໍ? ໄກ່ຫຍັງວະ? ໄກ່ອົບປິດ ໄກ່ອົບໄຟ ໄກ່ອົບໄຟ. ເອົາໄວ້ມາກໍ່ກອງຟືນກອງໄຟ. ໄປ ໂອເຄ. ນ້ອງກິນ ໃສ່ໂທລະສັບມາ ມາ ດຽວເຮັດຄລິບໃຫ້ນ້ອງກິນນຳ. ຊິໄດ້ ໂອ້ ມີຫຍັງຄືມີແຕ່ແຊັດໄຫຼຫຼຸດໆເຂົ້າມາ. ຮັກເດີ ຄິດຮອດ. ອ້າວ ມີແນວນີ້ບໍ່ນີ້ ພີ່ນ້ອງນີ້ ເຫັນບໍ່ນີ້? ຮັກເດີ ຄິດຮອດວ່າ ຖ້າຢູ່ໝ່ອງເກົ່າເຂົາ ອ້າຍຕຽງໄປ ຢ່າໃຫ້ເຂົາເຈົ້າຖ່າຍເດີ ຫວງ. ວ້າຍ ມີແນວນີ້ອີກຕິ. ຢອກ ຢອກ ຢອກ. ອຸ້ຍ ໃຊ້ເປັນວິດີໂອແລ້ວບໍ່ນາງ? ເອົາ ດຽວໄປແວະໄປເບິ່ງສວນນ້ອງກິນຈັກໜ້ອຍໜຶ່ງ. ພຸ້ນແຫຼະພີ່ນ້ອງ ສວນເພິ່ນ. ຕາຍ ເສື້ອໂຕນີ້ອຸ່ນໄດ໋ພີ່ນ້ອງ ເສື້ອໂຕນີ້ ໄດ້ບໍ່? ທັກທາຍກ່ອນ ສຳບາຍດີກ່ອນເດີ. ສະບາຍດີ. ພາໄປໃສ? ພາໄປໃສ? ມື້ນີ້ຊິພາໄປເບິ່ງສວນເດີ ໄປເລາະເບິ່ງສວນ. ໄປ ໄປ ໄປ. ມື້ນີ້ເປັນຕາກ້ອງ ຕາກ້ອງໃຫ້ນ້ອງກິນກ່ອນ. ທ້ອງຟ້າຄັກບໍ່? ງາມ. ໄດ້ມາຫົດຢູ່ບໍ່ລະ? ໄດ້ມາຫົດເລີຍ. ໄປແຕ່ງານເນາະ. ອັນນີ້ຢູ່ສວນຕົວເອງບັດນີ້. ເປັນຕາກ້ອງ ມື້ນີ້ຮັບໜ້າທີ່ເປັນຕາກ້ອງ ເປັນຕາກ້ອງໃຫ້ຜູ້ສາວ. ແມ່ ຕອນນີ້ກຳລັງມາສ້າງພາບ. ເອີ ເອົາແມ່ຫົດແມ່. ເອົາ ກໍວ່າຈັ່ງຊີ້ ມາເດີ ມາຫົດສວນນຳນ້ອງກິນ. ມາເດີ ມາຫົດສວນນຳນ້ອງກິນ. ເຄີຍຫົດຈັກເທື່ອ? ວ່າອັນນີ້ ໃຫ້ເລືອກລະຫວ່າງຜັກກັບຄົນອັນໃດງາມນີ້ເດີ. ສາມ ສອງ ໜຶ່ງ. ນ້ອງໃຫ້ເລືອກລະຫວ່າງຜັກກັບຄົນອັນໃດງາມກວ່າ. ໄປເອົາຜັກໄປບໍ່ງາມ. ເອົາໄວ້ໄປໂພສ. ມາ ຂອງບ່າວຕຽງບາດນີ້. ເອົາ ດຽວໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ສວນຜັກນ້ອງກິນນາລີເນາະ, ແຕ່ສ່ວນໃຫຍ່ນ້ອງເພິ່ນກະຊິເປັນຄົນໄປເຮັດວຽກ. ຢ່າຫົດແຕ່ບ່ອນເກົ່າ ຈັກໜ້ອຍມັນສະໝັກນ້ຳຕາຍລະ. ເອີ ໄປ. ໂອ້ ຜັກຫຍັງໂຕນີ້? ອັນນີ້ຜັກກາດຊ້ອມ. ອໍ ຜັກກາດຊ້ອມ ແລ້ວກໍຜັກບົ້ງ. ພີ້ ສະຫຼັດ ທາງນີ້ຜັກສະຫຼັດພີ້. ອໍ ໂຕນີ້ຫາກະຫວ່ານໂຕນີ້ເນາະ. ໃຫຍ່ກໍເກັບໄປເລີຍ. ເອີ ໃຫຍ່ແລ້ວກໍເກັບໄປເລື້ອຍໆ ໃຫຍ່ນຳບໍ່ທັນ. ທິດໜຶ່ງສອງເທື່ອໄປເນາະ. ແລ້ວກໍເອົາອອກ ແລ້ວກໍມາໃສ່ຕໍ່ອີກ. ອໍ ເອົາ ສວນຜັກ ສວນ ອັນນີ້ບໍ່ແມ່ນສວນຄົວເຮືອນເດ້ນີ້ ສວນເສດຖະກິດຄອບຄົວ ເປັນເສດຖະກິດຄອບຄົວຂອງແທ້. ນ້ອງກິນ ລະຫວ່າງຜັກກັບຄົນ ນ້ອງວ່າອັນໃດງາມ? ຄົນ. ວ້າຍ ໃຫ້ FC ເປັນຜູ້ຕັດສິນຊະ. ຫັ້ນ ຜັກເພິ່ນພີ່ນ້ອງ. ອັນນັ້ນຜັກ ອັນນີ້ຄົນ. ຢ້ານ FC ບໍ່ຕັດສິນ ຢ້ານ FC ບໍ່ຕັດສິນ ຕັດເອງເລີຍເພິ່ນເວົ້າ. ອ້ ເກືອບເນາະ. ມື້ນີ້ມາສອນ ມາສອນນ້ອງກິນໄດ໋ນີ້ພີ່ນ້ອງ ວິທີການເຮັດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ ກະນ້ອງກະເວົ້າແດ່ໜ້ອຍໜຶ່ງ ບໍ່ແມ່ນຊິບໍ່ເວົ້າເລີຍໃດ໋ ກະເວົ້າ ເວົ້າວ່າ ນ້ອງເຮັດກິດຈະກຳຫຍັງ ແລ້ວກະເຮັດກິດຈະກຳຫຍັງ ກະເຮັດສັ້ນໆກະໄດ້ດອກ 20 ວິ 30 ວິ ກະແລ້ວແຕ່ ເຜີໆກະນາທີເລີຍ. ບໍ່ແມ່ນແລ້ວ ເວົ້າຫົດຜັກ ມັນນັ່ງກິນເບຍຢູ່. ມາເດີ ມາຫົດຜັກນຳນ້ອງວ່າ ເບຍສະຫວັນຂຶ້ນມາໂລດ. ເອົາບໍ່ ພຣີເຊັນເຕີນີ້ ພຣີເຊັນເຕີເບຍສະຫວັນນີ້ ເອົາບໍ່? ເອົາເປັນສາວ PR ບໍ່? ເພາະວ່າສາວ PR ເບຍສະຫວັນຕໍ່ນີ້ເນາະ ຈາກ 5 ໂມງແລງ 5 ໂມງແລງໄປຫາ 11 ໂມງກາງຄືນ ເດືອນລະ 2 ລ້ານ ເອົາບໍ່? ເປັນສາວ PR ຕໍ່ເລີຍ ບໍ່ຕ້ອງ ໄດ້ກິນເບຍອີກ ໄດ້ເມົາອີກເນາະ ໄດ້ເມົາອີກ. ໂອ້ຍ ເອົາຄັກໆ ພີ່ນ້ອງ ເອົາ ສວນນ້ອງກິນ ນີ້ສວນນ້ອງກິນນາລີ. ເປັນຕາກ້ອງໃຫ້ອ້າຍກໍໄດ້ບັດນີ້ ຈັກບາດໜຶ່ງດູ. ເອົາ ໃຫ້ນ້ອງກິນປ່ຽນເປັນຕາກ້ອງ ເບິ່ງອ້າຍຫົດເບິ່ງ ຮຶບ ນີ້ ເຫັນບໍ່? ຫົດ ເຮົາຕ້ອງຫົດແບບຊີ້ນ້ອງກິນ ບໍ່ຕ້ອງໄປຫົດອັນແບບຊ້າໆ ແບບຊີ້ນະ ເຮັດອັນນີ້ ແນວນີ້ໄປເລີຍນີ້. ເອົາ ໃຜຢາກ ຕົວໃດຢາກໃຫຍ່ລະໃຫຍ່ເດີ ຄັນຕົວໃດຊິໃຫຍ່ກໍໃຫຍ່ເດີ. ເອົາ ອໍ ບັດນີ້ເມືອ ເອົາມາເຮັດຄອນເທັນນີ້ ໂອ້ ທີ່ຈິງມັນກະ ອັນນັ້ນເນາະ ໃສ່ຝັກບົວນີ້ມັນຊິບໍ່ແຫ້ງເນາະ. ແມ່ນ ແຕ່ມັນຊິບໍ່ໄຫຼແຮງນະ. ນ້ອງກິນ ຕ້ອງການຄົນມາຫົດສວນຊ່ອຍແມ່ບໍ່? ອ້າຍຊິຕິດຕໍ່ໃຫ້. ຕ້ອງການ ຕ້ອງການຢູ່ເນາະ. ແມ່ນ ຄົນເກົ່າມັນເປັນຈັ່ງໃດ? ເຂົາຖິ້ມເຮົາໄປແລ້ວ ສວຍເລືອກໄດ້. ບໍ່ແມ່ນເຂົາຖິ້ມ ເຮົາຖິ້ມເຂົາ. ໂອ້ໂຫ ໂອ້ ຈິງເລີ? ຕົວະບໍ່? ຈິງແຫຼະເນາະ. ເຫັນໄຫ້ຕາບວມຫຼາຍມື້ຢູ່ເດີ. ບໍ່ແມ່ນ ອັນນັ້ນ AI. AI ເວົ້າກ້ອງໃສ່ ນັ້ນມັນຄື AI ເລີຍເພິ່ນເວົ້າ ແຕ່ວ່າໂພສໄຫ້ໄປ 7 ວັນ. ອັນນັ້ນ AI. ໂອ້ ບໍ່ເຄີຍອົກຫັກ. ເອົາ ຈັກໜ້ອຍລະດູການເຮັດນາແຊງອີກແມ່ນບໍ່ນ້ອງກິນ? ແມ່ນ ແມ່ກໍເຮັດໄດ້ປີນີ້. ເຮົາບໍ່ດຳ ເຮົາໜາວ. ເອົາຫົດຮອດໃສ? ຫົດຮອດໃສ? ເອົາບໍ່ກ້ອງໃສ່ ສືບຕໍ່ດູ ລອງດູ ອ້າຍເປັນຕາກ້ອງໃຫ້ເຈົ້າ ຈັກໜ້ອຍ ຈັກໜ້ອຍ. ໂອ້ຍ ວ້າຍ ເກີບອຸດສ່າສັກໃໝ່. ວ່າຢູ່ເຮືອນບໍ່ເຄີຍຫົດໃດ. ໂອ້ ມີແຕ່ເມຍຫົດແມ່ນບໍ່? ເຮົາຄືສຸດເລີຍຊະ. ບໍ່ແຫຼະ ຕ້ອງໄປປົດຢູ່ນັ້ນກ່ອນ. ໄປປົດພຸ້ນໃດອ້າຍເອີຍ ເຮົາວ່າຕັດຄືບໍ່? ຮະ ຊິເອົາອອກແນວໃດ? ເອົາ ບັດນີ້ເອົາ ຊິເອົາອອກແນວໃດ? ເອົາ ເຈົ້າຄິດວ່າເຈົ້າຊິເອົາອອກແນວໃດ? ວ່ານ້ອງກິນບອກວິທີດູ. ເອົາໄປ ດຶງກັບຄືນແຫຼະ. ບໍ່ ນ້ອງກໍຕ້ອງ ນ້ອງຕ້ອງບອກ FC ວ່າ ເຮົາບໍ່ຕັດສາຍນ້ຳ ບໍ່ຕັດສາຍນ້ຳກໍແມ່ນຕັດຄື ວິທີການ ແມ່ນບໍ່? ບໍ່ຕັດສາຍນ້ຳ ຕັດຄື. ເຮັດແນວນັ້ນເອົາ. ຫົດໄປທາງພີ້ກ່ອນ ໃຫ້ມັນແລ້ວກ່ອນແມ່ນບໍ່? ມັນຈັ່ງບໍ່ໄດ້ປົດຫຼາຍເທື່ອແມ່ນບໍ່? ວ່າແມ່ນ້ອງກິນກໍຊິເອົາຢູ່ບໍ່ຫົດນັ້ນ. ຄັນຄົນທີ່ມາເປັນເຂີຍນີ້ຕ້ອງເຮັດສວນໄດ້ແມ່ນບໍ່? ເຮັດສວນ ໄຖນາເປັນ. ເຮັດສວນ ໄຖນາເປັນ ເອົາໃຈເມຍບໍ່ເປັນກະຢ່າແມ່ນບໍ່? ບໍ່ໄດ້ແລ້ວ ບໍ່ໄດ້ແລ້ວອີກ ຕົວນັ້ນມັນຂາດບໍ່ໄດ້ເນາະ. ໂອ້ ສວນເປັນໄດ້ ເອົາໃຈເມຍບໍ່ໄດ້. ບໍ່ໄດ້ເດ້ເນາະ ເນາະ ກິນ ຢາກຂຶ້ນບໍ່? ຄື ຢ້ານຕົກ. ເອົານະ ຂຶ້ນຄານນະ ຢ້ານຕົກເນາະ ຂຶ້ນບໍ່ໄດ້ເນາະ. ຂຶ້ນຄານນີ້ບໍ່ຄືອັນຂຶ້ນເທິງອັນເວທີແກ້ວໂຊກໄຊ ເນາະ. ໂອ້ ຄັນຂຶ້ນເວທີແກ້ວໂຊກໄຊເພິ່ນມ່ວນໄດ໋. ເອົາ ໜຸ່ມໆ ໜຸ່ມໆ ແລ້ວກະຊຸ່ມກະຊວຍ ໜຸ່ມໆ ແລ້ວກະຊຸ່ມກະຊວຍ ເມຍຈົນ ເມຍອ້າຍຈົນເວົ້າວ່າ ບັດທີ່ຢູ່ເຮືອນຫັ້ນນະ ເມຍໃຊ້ຫຍັງກໍບໍ່ເຮັດວ່າຊັ້ນ ບັດໄປຫາຜູ້ສາວອີ່ຫຍັງກໍເຮັດເບິດ ນັ້ນມັນຄືຄອນເທັນວ່າຊັ້ນເດ້. ເພິ່ນກໍບອກອີກວ່າ ຄືບໍ່ເຮັດຄອນເທັນຢູ່ກັບເມຍແດ່. ອູ້ ລົມມາເນາະ ມີແຕ່ລົມບໍ່ໄດ້ຄົບ. ມີແຕ່ຄົບ ບໍ່ມີລົມ. ປີນີ້ຕ່າງປີກາຍ ປີນີ້ຕ່າງປີກາຍຢູ່ບ່ອນໃດ? ປີກາຍນີ້ຍັງມີພັດລົມແມ່ນບໍ່? ປີນີ້ພັດລົມເພ ກໍເລີຍໂສດ. ເອົາ ໂອ້ ສວນທາງນັ້ນລະສວນປ້າເນາະ ທາງນັ້ນສວນປ້າ ແຕ່ວ່າເຮົາສາມາດກິນໄດ້ທຸກສວນເລີຍ ກິນໄດ້ ກິນໄດ້ໝົດເນາະ. ຕອນປ້າບໍ່ຢູ່ ດຽວຕອນປ້າບໍ່ຢູ່ ພັກເພິ່ນໃຫຍ່ກ່ອນ ດຽວເຮົາຊິມາອີກລອບໜຶ່ງ. ເຮົາມານີ້ຄືມີແນວເສຍຫາຍແລ້ວລະ ຄັນເຮົາມານີ້ຫະ ເຂົ້າດາວ ເຂົ້າດາວ ຈັກຊິໄດ້ຢູ່ກັບຄອບຄົວຫຼືບໍ່ ບ່າວຕຽງ ພີ່ນ້ອງເອີຍ ຢ້ານໄດ້ໄປຮັບໃຊ້ເວທີຢູ່. ລອງເບິ່ງວ່າຊິໄດ້ຢູ່ບໍ່. ປີໃດກໍມີແຕ່ປີໄປເຮັດຄອນເທັນນີ້ ຕາຍ ຕາຍແທ້. ຜ່ານຢູ່ບໍ່ນີ້ເນາະ? ສົງໄສຜ່ານຢູ່ດອກ ແຄ່ທາງຜ່ານຫັ້ນນະ ແຄ່ທາງຜ່ານເດ້ ບໍ່ແມ່ນຜ່ານອີ່ຫຍັງເດ້. ໂອເຄ ມາ ບາດນີ້ແທ້ເຮົາ ສວນເພິ່ນກໍ ເຮົາກໍຫົດໃຫ້ແລ້ວລຽບຮ້ອຍແລ້ວພີ່ນ້ອງ. ບັດນີ້ເຮົາກໍຊິໄປເລາະເບິ່ງສວນເພິ່ນຈັກໜ້ອຍ ໃຫ້ມັນຈົບໄປເລີຍ. ນ້ຳມັນຖືວ່າປິດ ຫຼືປິດໄຫຼເລີຍບໍ່ຫະ? ຮະ? ຖືແດ່ໜ້ອຍໜຶ່ງ ດຽວເລາະເບິ່ງສວນກ່ອນ. ພີ້ໆ ມາເບິ່ງພີ້ພີ່ນ້ອງ ສວນ ນີ້ຄືສວນນ້ອງກິນນາລີ. ດົນແລ້ວບໍ່ໄດ້ມາຣີວິວສວນນີ້ຫັ້ນນະ. ເຮົາມາຣີວິວຕອນປູກ ຢ່າງໜ້ອຍເຮົາກະ ສວນນີ້ເຮົາກະໄດ້ຫົດແລ້ວ. ເວລາທີ່ຜັກເພິ່ນໃຫຍ່ ເຮົາກະຊິມາກິນແບບໜ້າບໍ່ອາຍ. ໂອ້ ໂຕນີ້ແຜ່ນໂຊລາຫວານ້ອງກິນ. ໃຊ້ແຜ່ນໂຊລາໄດ໋ພີ່ນ້ອງເອີຍ. ນີ້ ເພິ່ນໃຊ້ພະລັງງານແສງຕາເວັນ ພະລັງງານແສງອາທິດ. ໂອ້ ມີແຕ່ແຜ່ນໃຫຍ່ໆເລີຍ. ອັນນີ້ຄືໂຊລາຟາມແລ້ວອັນນີ້ນະ. ເປັນໂຊລາຟາມເລີຍແລ້ວອັນນີ້ນະ. ຫຼັງຈາກນັ້ນນີ້ ນີ້ ໃຊ້ໄດໂຊລາ ນີ້ ໄຟຈາກໂຊລາ ໂປ້ມນ້ຳຈາກໜອງສະຂຶ້ນມາ ອັນນີ້ເນາະ ແລ້ວກໍປ່ອຍນ້ຳລົງໄປຫົດສວນເນາະ. ອັນນີ້ເພິ່ນກໍເຈາະ ຢູ່ໃນສວນຂອງເພິ່ນ ເພິ່ນຈະແບ່ງອອກເປັນໂຊນຢູ່ເນາະພີ່ນ້ອງ. ໂຕນີ້ນີ້ ໜອງນີ້ເພິ່ນຈົກມາ ເພິ່ນກໍຈະເປັນອ່າງເກັບນ້ຳເນາະ ເປັນອ່າງເກັບນ້ຳໄວ້ເນາະ ແລ້ວກໍລ້ຽງປາໄດ້ອີກເນາະ. ເປັນທັງອ່າງເກັບນ້ຳໄວ້ຫົດຜັກ ແລ້ວກໍເປັນທັງບໍ່ລ້ຽງປານຳເນາະ. ເພິ່ນກໍໃຊ້ໂຊລາໄດ໋ ບໍ່ໄດ້ໃຊ້ໄຟເລີຍ. ຕົ້ນທຶນຄືລົງເທື່ອດຽວຈົບ. ເປັນໄອເດຍທີ່ດີ ທີ່ດີອີ່ຫຼີເນາະ. ແລ້ວກະນີ້ເພິ່ນໃຊ້ໂຊລາ ບໍ່ໄດ້ໃຊ້ໄຟເນາະ. ຊື້ແຜ່ນໂຊລາມາຄັ້ງດຽວ ແລ້ວກະຈົບເລີຍ ບໍ່ໄດ້ຈ່າຍຄ່າໄຟເລີຍ. ໄດ້ນ້ຳຂຶ້ນໄປຫັ້ນ ແລ້ວກະຫົດຜັກ ຂາຍຜັກຢ່າງດຽວ. ປາກະໄດ້ລ້ຽງ ຜັກກະໄດ້ຂາຍ. ໂອ້ ໄອເດຍກູດ ກູດຈິງໆ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເອົາ ເອົາ ເອົາ. ຫ້ວຍ ເພິ່ນຊິບໍ່ເວົ້າມາຍາດວຽກເພິ່ນເຮັດບໍ່? ໃຫ້ເພິ່ນເຮັດຊະບໍ່? ຈັກໜ້ອຍເພິ່ນຫາຍໄດ້ຫັ້ນໃດ. ເລີ່ມຫິວເຂົ້າແລ້ວເນາະ ໂອ້ແທ້. ບໍ່ທັນໄດ້ໄປຮອດບ່ອນກິນແທ້ໃດນີ້. ທາງຮ້ານຕົ້ນຄູນ ຮ້ານຕົ້ນຄູນ ທາງເມືອງໄຊບົວທອງ ບ້ານສີວິໄລ. ເພິ່ນປີ້ງແບ້ຖ້າ ປີ້ງເປັດຖ້າ ໃຫ້ພວກອ້າຍໄປ. ອ້າຍກໍເລີຍຫ້າງທ້ອງໄວ້ກິນໄຂ່ແລ່ນຕັ້ງແຕ່ມື້ວານນີ້. ໄດ້ກິນຢູ່ບໍ່? ເປັນຕາແຊບຢູ່ໃດ໋ພີ່ນ້ອງເອີຍ. ກໍວ່າຊິໄປຢູ່. ຂອບໃຈເດີ ທາງເບຍ ບໍລິສັດເບຍສະຫວັນ ເບຍສະຫວັນ ທີ່ສະໜັບສະໜູນໃນການໄປຫ້າງທ້ອງກິນໄຂ່ແລ່ນ ໄປກິນປຣິ້ງເນາະ. ໂອ້ ນ້ອງກິນ ຢູ່ສວນຂອງນ້ອງນີ້ນະ ກະຖືວ່າເປັນລະບົບອີ່ຫຼີເນາະ ບໍ່ວ່າຈະເປັນບໍ່ນ້ຳເຈາະລ້ຽງປາພ້ອມແມ່ນບໍ່? ເປັນບໍ່ລ້ຽງປາພ້ອມ ແລ້ວກະໃຊ້ລະບົບໄຟໂຊລາ ໃຊ້ລະບົບໄຟໂຊລາໃນການຜະລິດໄຟຟ້າ ໂປ້ມນ້ຳຂຶ້ນມາ ແລ້ວຫົດຜັກ. ແມ່ນ. ບໍ່ມີຫຍັງເສຍເລີຍ ເສຍເທື່ອດຽວຄືຈ່າຍຄ່າດອງເທື່ອດຽວຈົບເນາະ. ຄືກັບອັນນ້ອງກິນນີ້ແຫຼະແມ່ນບໍ່? ຈ່າຍຄ່າດອງເທື່ອດຽວ ຕູ້ຊັກຜ້າກໍຢູ່ໃນຫັ້ນ. ບໍ່ແມ່ນດອກເນາະ ຢ້ານບໍ່ແມ່ນດອກ ຕູ້ຊັກຜ້າກໍໄດ້ຊື້ໃໝ່. ຜູ້ລ້າງຖ້ວຍກໍແມ່ນຜູ້ມາແຕ່ງຫັ້ນແຫຼະ ລ້າງເອງ. ໂອ້ຍ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເນາະ ບ່າວກອງໄຊເນາະ. ເປັນກຳລັງໃຈ ຖືວ່າເປັນຄອບຄົວກະເສດພໍພຽງອີ່ຫຼີ ເສດຖະກິດພໍພຽງ ລ້ຽງທັງງົວ ປູກຜັກ ລ້ຽງປາ ມັນກໍສຸດຍອດແລ້ວພີ່ນ້ອງເອີຍ. ຄັນມັນບໍ່ງາມ ມັນຜິດປົກກະຕິເດີ. ເພາະວ່າບໍ່ເຄີຍຫົດ ໃສ່ຝຸ່ນບໍ່ເປັນອີກ. ເອົາ ຈັ່ງໃດກໍເປັນກຳລັງໃຈເນາະ.